ກະຕາມທີ່ເຮົາວິເຄາະເບິ່ງວ່າກຣາຟທອງຄຳຊ່ວງນີ້ແທ່ງທຽນມັນຊັດເຈນທຸກຄົນເນາະ ແທ່ງທຽນມັນຊັດເຈນ ມັນບໍ່ຄ່ອຍສະວິງປານໃດ ມັນຄືຊິງາມເນາະ ເປັນຕົວເລືອກທີ່ດີທີ່ສຸດລະໃນຮອບນີ້. ດຽວມາເບິ່ງນຳກັນວ່າຂ້ອຍຈະສາມາດສ້າງກຳໄລໄດ້ບໍ່ທຸກຄົນເນາະ. ກະຖືວ່າເອົາເປັນກໍລະນີສຶກສາໃຫ້ທຸກຄົນເນາະ. ສຳລັບວິທີການເດີນເງິນເດີທຸກຄົນເດີເນາະ ຂ້ອຍຈະໄປອໍເດີລະ 20 ຫຼຽນເລີຍ ມາ ອໍເດີລະ 20 ຫຼຽນເລີຍເນາະ ເພື່ອທີ່ຈະໃຫ້ໄດ້ຕາມເປົ້າໄວທຸກຄົນເນາະ. ແນ່ນອນ ເຮົາໄປໄມ້ໃຫຍ່ນີ້ ເວລາເຮົາໄດ້ນີ້ ເຮົາໄດ້ຕາມເປົ້າໄວ ເວລາເຮົາເສຍ ເຮົາກະເສຍໄວຄືກັນເນາະ. ອັນນີ້ນີ້ເຮົາຕ້ອງຄຳນຶງເຖິງງົບຂອງເຮົາເນາະ ຕົ້ນທຶນຂອງເຮົາ ແລ້ວກະຕ້ອງໝັ້ນໃຈໃນເທັກນິກຂອງຕົວເອງພ້ອມທຸກຄົນເນາະ. ໂອເຄ ມາທຸກຄົນ ອໍເດີນີ້ຈະເປັນອໍເດີແລກເດີ. ຕາມໄດ້ສວນໄດ້ເດີທຸກຄົນເດີ ໃຜທີ່ຢາກເທຣດຕາມຂ້ອຍ ຢ້ຳວ່າຕ້ອງຍອມຮັບຄວາມສ່ຽງໃຫ້ໄດ້. ອໍເດີນີ້ຂາຍ ຂາຍ ຂາຍ ຂາຍ. ມາທຸກຄົນເນາະ ອໍເດີນີ້ລອງຂາຍເບິ່ງຈັກບາດໜຶ່ງເນາະ. ສາເຫດທີ່ວ່າກົດຂາຍເດີທຸກຄົນເດີ ສັງເກດເບິ່ງເສັ້ນສີເຫຼືອງຕົວນັ້ນ ມັນເລີ່ມກົງລົງມາແລ້ວເນາະ. ມັນເລີ່ມກົງລົງມາແລ້ວເນາະ ແຕ່ວ່າຍັງບໍ່ຕັດເສັ້ນສີຟ້າເທື່ອເນາະ. ຊື່ຂອງສອງເສັ້ນຕົວນີ້ Moving Average Double ທຸກຄົນເນາະ ເປັນເສັ້ນຄ່າສະເລ່ຍເນາະ. ແລ້ວກະເສັ້ນ Net Volume ຊີ້ຂຶ້ນທຸກຄົນເນາະ. ຖ້າວ່າ Net Volume ຊີ້ຂຶ້ນນີ້ ເຮົາຈະກົດຂາຍລົງມາ. ຈັ່ງໃດ ໂອ້ ອໍເດີແລກແຮງໝານ ຈັດໄປ. ເຮີ້ຍ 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 ປາດໂທ້ ບໍ່ໄດ້ຕິ ຊິຂຶ້ນໄປນີ້ ແວັບຂຶ້ນໄປນີ້ ໂອ້ ອັນຕະລາຍທຸກຄົນເນາະ ອັນຕະລາຍ. ມາ ປັບເງິນໄປຕໍ່. ສຳລັບການເດີນເງິນນີ້ສຳຄັນເດີ. ເຮົາວິນແລ້ວ ເຮົາຄວນທີ່ຈະເດີນງົບປົກກະຕິເນາະ ຫຼືວ່າໜ້ອຍກວ່າເນາະ. ຖ້າວ່າເຮົາໄປໄມ້ໃຫຍ່ເນາະ ໄມ້ນີ້ວິນແລ້ວ ໄມ້ນີ້ໄປ 40 ເລີຍນີ້ ຫ້ວຍ ເວລາເສຍແລ້ວມັນຊິໄປເບິດເດ້ທຸກຄົນເນາະ. ອໍເດີນີ້ ໂອເຄທຸກຄົນ ອໍເດີນີ້ຂາຍບາດໜຶ່ງເດີ ຂາຍ ຂາຍ ຂາຍ. ອໍເດີນີ້ນີ້ ໃຈໜຶ່ງນີ້ຂ້ອຍມັກຊື້ເນາະ ເພາະວ່າ Net Volume ນີ້ຊີ້ລົງ ແຕ່ວ່າໃຈໜຶ່ງນີ້ມັກຂາຍເນາະ ເພາະວ່າເສັ້ນສີເຫຼືອງຕົວນີ້ນະ ເຫັນບໍ່? ເສັ້ນຄ່າສະເລ່ຍຕົວນີ້ມັນຕັດເສັ້ນສີຟ້າລົງມາເນາະ ມັນເປັນຈຸດກັບໂຕລົງທຸກຄົນເນາະ. ມັນເປັນຈຸດກັບໂຕລົງເນາະ ໃນເມື່ອຊັ່ງຊາແລ້ວເນາະວ່າ ຕົວນີ້ກໍມັກ ຕົວນີ້ກໍມັກ ກໍເລີຍຕັດສິນໃຈກົດຂາຍເນາະ ຕາມຕົວນີ້ຫຼາຍກວ່າເນາະ. ຈັ່ງໃດລູກ ແດງງາມໆ ໂອເຄ ນີ້ແຫຼະ ເອົາເຂົ້າຖືກຈຸດນະ ບອກເລີຍ ກິນເຕັມແນ່ນອນ. ມາ ໂອເຄ ສອງອໍເດີແລກແຮງໝານເນາະ ໄປກັນຕໍ່ ໄປກັນຕໍ່ ສອງອໍເດີແລກແຮງໝານ. ໂອເຄ ດຽວມາເບິ່ງນຳກັນ. ປັບເງິນເປັນ 20 ຫຼຽນຄືເກົ່າ 20 ຫຼຽນຄືເກົ່າ. ສະບາຍດີທີມງານທີ່ເຂົ້າມາເດີ. ມາ ເອົາຈັກບາດເບິ່ງດູເນາະ. ໂອເຄ ອໍເດີນີ້ ອໍເດີນີ້ຂາຍບາດໜຶ່ງ ສ່ຽງຢູ່ໃດ໋ບາດນີ້ເດ້. ບາດໜຶ່ງ ບາດໜຶ່ງ ຢ່າໃຫ້ມີປະຫວັດ. ຮະ? ອີຫຍັງເກາະ? ຢ່າໃຫ້ມີປະຫວັດ. ແຕກມາແລ້ວບາດໜຶ່ງ ປັດແຕກມາແລ້ວເມື່ອຄືນນີ້. ໂອ້ ແມ່ນລະ ຢ່າມີປະຫວັດ. ແມ່ນ. ໂອເຄ ມາ ເສຍດາຍເລີຍ ແບບມັນບິນ ມັນແບບສະວິງອະ. ໂອ້ ວິນສຸດທ້າຍ ປັດແຕກເລີຍ. ອັນຕະລາຍເດ້ກັບສະວິງນີ້ ບໍ່ຕ້ອງເທຣດເນາະ. ມາເບິ່ງນຳກັນເດີ ອໍເດີນີ້ນີ້ສ່ຽງເນາະທຸກຄົນເນາະ ເພາະວ່າມັນຫ່າງເດ້ ມັນຫ່າງອອກຈາກສອງເສັ້ນຕົວນີ້ເນາະ. ລົງມາໄດ້ບໍ່? ລົງມາລູກ ຕິດແດງ. ອຶບ ອີກໜ້ອຍໜຶ່ງ ປຶບ ໂອ້ ສະເໝີທຸກຄົນເນາະ. ບໍ່ໝັ້ນໃຈເລີຍບໍ່ ອໍເດີນີ້. ໂອເຄ ກະແນ່ນອນເນາະ ມັນເປັນຊ່ວງກ້ຳກຶ່ງແນ່ ອໍເດີນີ້. ມາເບິ່ງອໍເດີນີ້ເດີ. ຖ້າວ່າອໍເດີແດງຕົວນີ້ຂຶ້ນໄປຂຽວເນາະ ໃກ້ເສັ້ນຕົວນີ້ນີ້ ມີສຽງສະທ້ອນໜ້ອຍໜຶ່ງເນາະ ປິດໄມໃຫ້ກ່ອນເດີ. ໂອເຄ ມາ ປັບເງິນເນາະ ອໍເດີນີ້ຖ້າວ່າມັນເປັນຂຽວເດີ ຂ້ອຍມັກຂາຍຢູ່ທຸກຄົນ. ໂອເຄ ຂາຍ ລອງເບິ່ງເນາະ ອໍເດີນີ້ນີ້ ເພາະວ່າໃນກໍລະນີທີ່ເສັ້ນຕົວນີ້ຕັດລົງມາເດີທຸກຄົນເດີເນາະ ຕັດລົງມາແລ້ວມັນເກີດມາເປັນສາມຂຽວຈັ່ງຊີ້ ສາມຂຽວຈັ່ງຊີ້ ມັນມີໂອກາດລົງແດງເນາະ ແລ້ວກະ Net Volume ຊີ້ຂຶ້ນເນາະ. ເຮົາກະເລີຍກົດຂາຍອໍເດີນີ້ ມາ ມັກຂາຍຄືເວົ້າເນາະ. ເອົາລູກ ປິດແດງງາມໆ ແດງງາມໆ ອໍເດີນີ້. ເອີຍ ຢ່າ ໂອ້ໂຫ ຂຶ້ນໄປໄດ້ເສີຍ. ໂອ້ ທຸກຄົນເນາະ ອໍເດີນີ້ ອຶບ ໂອເຄ ໃຈຫາຍໃຈຄວ່ຳເບິດ ບະ ທຸກຄົນເນາະ. ໂອ້ ແຮງຊື້ນີ້ແບບພະຍາຍາມຜັກດັນ ຜັກດັນລາຄາຂຶ້ນໄປເນາະ. ໂອເຄ ໄປກັນຕໍ່. ຕາມເປົ້າລະ ຕາມເປົ້າລະ ຂອບໃຈ. ໂອເຄ ໃຫ້ຕາມເປົ້າພັກເນາະທຸກຄົນເນາະ ເພາະວ່າໄປສີ່ໄມ້ເນາະ ວິນສາມ ແລ້ວກໍພາດໜຶ່ງ ຂ້ອຍກໍໄດ້ 10 ປາຍເປີເຊັນແລ້ວໄດ໋ເນາະ. ນ້ອງວິນສອງໄມ້ເລີຍ ຖ້າອອກອໍເດີໝັ້ນໃຈ. ໂອເຄ ອໍເດີນີ້ທຸກຄົນ ຂ້ອຍຈະຕາມຂາຍອີກມາ. ສຳລັບຂ້ອຍນີ້ຖາມວ່າຕາມເປົ້າລະບໍ່ ກະໂອເຄ ໃກ້ແລ້ວເນາະ ເພາະວ່າໄດ້ 57 ຫຼຽນນີ້ 57 ຫຼຽນນີ້ສະແດງວ່າ 10 ປາຍເປີເຊັນແລ້ວເນາະ ເພາະຂ້ອຍໄດ້ຕັ້ງເປົ້າໄວ້ວ່າຊິເອົາຮອບລະ 10 ຫາ 20 ເນາະ 10 ຫາ 20 ຢູ່ລະຫວ່າງນີ້ເນາະ. ແຕ່ວ່າຮອບນີ້ໃນເມື່ອຕົວເອງວິເຄາະກຣາຟໄດ້ເນາະ ຍັງເທຣດວິນຢູ່ ກະຄິດວ່າໝັ້ນໃຈຢູ່ຊິຮອດ 20 ເປີເຊັນນີ້ເນາະ. ເອົາຈັກ 100 ຫຼຽນ ມາເບິ່ງນຳກັນວ່າຊິເຮັດໄດ້ບໍ່. ຖ້າວ່າຮອດ 100 ຫຼຽນນີ້ພໍໃຈ ພໍໃຈເນາະ. ເອົາວິໄນ ວິໄນຫຼາຍກວ່າເນາະ ຄວາມໂລບເຮົານີ້ເອົາໄວ້ກ່ອນທຸກຄົນເນາະ. ໄດ້ຕາມເປົ້າແລ້ວ ໄດ້ໜ້ອຍກໍຢ່າມັນ ເຮົາວາງແຜນມາແລ້ວເດ້ເນາະ. ເຮົາເບິ່ງວ່າມັນໄລຍະຍາວ ໄດ້ມື້ລະໜ້ອຍກໍຍັງດີກວ່າໄດ້ ຍັງດີກວ່າເສຍເນາະ. ໄດ້ໜ້ອຍກໍຍັງດີກວ່າເສຍແມ່ນບໍ່? 1 ຫຼຽນກໍຖືວ່າໄດ້ເດ້ແມ່ນບໍ່? ຍັງດີກວ່າເສຍໄປມື້ລະ 10 ມື້ລະ 20 ເນາະ. ເຮົາກໍຫວັງວ່າຢາກໄດ້ກຳໄລເດ້ ໄດ້ໜ້ອຍກໍຢ່າມັນ. ໂອເຄ ມາທຸກຄົນເນາະ. ໂອເຄ ໃຜຕາມເປົ້າກໍພັກເດີ. ອໍເດີນີ້ທຸກຄົນ ຂາຍອີກບາດໜຶ່ງ ຂາຍອີກບາດໜຶ່ງ. ມາ ສາເຫດທີ່ວ່າກົດຂາຍທຸກຄົນເນາະ ເບິ່ງເລີຍເນາະ. ຖ້າວ່າມັນເປັນແທ່ງທຽນສະຫຼັບເນາະ ໂຊນນີ້ນີ້ມີໂອກາດລົງມາແດງໄດ້ເດ້ ເພາະວ່າຢູ່ກ້ອງເສັ້ນສີເຫຼືອງໂຕນີ້ເນາະ. ແຕ່ວ່າແດງນີ້ມາຫຼາຍໄມ້ແລ້ວເນາະ. ລົງມາລຸ ໄດ້ບໍ່? ມາລຸ້ນມານຳກັນເນາະ. ອໍເດີນີ້ນີ້ ແຮງຊື້ນີ້ພະຍາຍາມເຂົ້າມາແລ້ວເນາະ. ສະຫຼັບລົງມາອີກບໍ່ໄດ້ຫວາ. ໂອ້ຍເນາະ ອໍເດີນີ້ ຂຶ້ນໄປຂຽວເສີຍ. ທຸກຄົນເນາະ ໂອ້ ໜ້າຈະ ໂອ້ໂຫ ແຮງຊື້ເຂົ້າມາຫຼາຍແທ້. ໂອເຄ ໜ້າຈະພາດອໍເດີນີ້. ບໍ່ເປັນຫຍັງ ພາດໄປໄມ້ໜຶ່ງລະ. ບໍ່ເປັນຫຍັງ ປັບເງິນເນາະ. ວິນ ວິນ ສະເໝີ ວິນ ວິນ ພາດ. ໂອເຄ ເຮົາກໍຍັງມີອັດຕາການຊະນະຢູ່ ກຳໄລກໍ 56 ຫຼຽນເນາະ ກໍປັບເປັນ 40 ເນາະ ໄປ 20 ພາດ ແລ້ວກໍ 40. ອໍເດີນີ້ເດີທຸກຄົນເດີ. ໂອເຄ ຂາຍ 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 ຂາຍ. ຖ້າວ່າມັນເປັນຂຽວນີ້ຂາຍເລີຍ. ໂອເຄ ອຸ້ຍ ຄືຂຶ້ນແຮງແທ້. ສາເຫດທີ່ວ່າຂ້ອຍກົດຂາຍເດີທຸກຄົນເດີ ສາມຂຽວ ແດງໜຶ່ງຕ້ອງມາແລ້ວລະ. ມາເບິ່ງນຳກັນເນາະ. ແຕ່ຢ້ານແຕ່ວ່າມັນຂຶ້ນແຮງແບບນີ້ນີ້ ແຮງຊື້ເຂົ້າມາຕອນທ້າຍເນາະ. ການເຄື່ອນທີ່ຂອງແທ່ງທຽນທຸກຄົນເນາະ ອາລົມຂອງແທ່ງທຽນກໍສຳຄັນເນາະ ເພາະວ່າຕອນທ້າຍນີ້ແບບເຕັມຮ້ອຍເລີຍນະ ຜັກດັນລາຄາຂຶ້ນໄປເຕັມຮ້ອຍເລີຍ. ຈັ່ງໃດລູກ ພັກໂຕໄດ້ບໍ່? ແດງໜ້ອຍກະແດງ ແດງໜ້ອຍກະແດງ. ໂອເຄ ສວຍ. ຕ້ອງໝັ້ນໃຈນະທຸກຄົນເນາະ ຕ້ອງໝັ້ນໃຈ. ເຕັກນິກຂອງເຮົາຕ້ອງໝັ້ນໃຈ. ວິນ ວິນ ວິນ. ປະ ແດງໜ້ອຍດຽວເວີຍ. ອີກໄມ້ໜຶ່ງ ມາ. ຕອນນີ້ນີ້ຍັງເຫຼືອ 6 ຫຼຽນເທົ່ານັ້ນເນາະ ຊິໄດ້ຮອດ 100 ຫຼຽນ. ອີກໄມ້ໜຶ່ງເນາະ ອີກໄມ້ໜຶ່ງ. ເອົາວ່າຮອດ ໂອເຄ ໂອເຄ ມາ ອໍເດີນີ້ທຸກຄົນເນາະ ອໍເດີນີ້ເດີ ຂາຍເດີ ຂາຍອີກ ຂາຍອີກ ຂາຍອີກ. ອຸ້ຍ ດີດຂຶ້ນຂຽວຕອນທ້າຍເນາະທຸກຄົນເນາະ ດີດຂຶ້ນຂຽວຕອນທ້າຍ ອໍເດີນີ້. ມາ ຖ້າວ່າວິນອໍເດີນີ້ນີ້ ເຮົາຈະໄດ້ຕາມເປົ້າເນາະ ເຮົາຈະໄດ້ຕາມເປົ້າເລີຍ. ມາລຸ້ນເບິ່ງນຳກັນ ໃຫ້ມັນປິດແດງໃຫ້ເຮົາເນາະ. ສະຫຼັບລົງມາໄດ້ບໍ່ລູກ ອໍເດີນີ້? ຕ້ອງໄດ້ຜົນແລ້ວນະ ເນັດວອລຸ່ມຂອງເຮົາອອກໄປແລ້ວ 20 ຫຼຽນທຸກຄົນເນາະ. ເອົ້າ ຖ້າວ່າໄດ້ອໍເດີນີ້ນີ້ ຫ້ວຍ ຕາມເປົ້າງາມໆເລີຍມື້ນີ້ເນາະ. ສະແດງວ່າເຮົາພາດແຕ່ໄມ້ດຽວເນາະ ກາຍຫັ້ນນີ້ວິນລົວໆເລີຍ. ໂອເຄ ໂອເຄ ນີ້ໄວ້ກ່ອນ. ໂອເຄ ງາມໆເລີຍທຸກຄົນເນາະ. ໂອ້ ສຸດຍອດ ສຸດຍອດ ມື້ນີ້ເຫັນບໍ່? ໂອ້ ທ້າຍເດືອນງາມໆເລີຍເນາະ. ພາດແຕ່ໄມ້ດຽວເນາະ ສະເໝີໜຶ່ງເນາະທຸກຄົນເນາະ. ວິນໄປເນາະ ໂອ້ ວິນໄປນີ້ຫົກໄມ້ທຸກຄົນເນາະ. ວິນໄປຫົກໄມ້ເລີຍ. ໂອ້ ງາມໆທຸກຄົນເນາະ ງາມໆ ງາມໆ. ກຳໄລ 113 ຫຼຽນເດີ ຕົ້ນທຶນ 500 ຫຼຽນຂອງເຮົາ ຕາມເປົ້າທຸກຄົນເນາະ ບວກມາ 20 ປາຍເປີເຊັນເລີຍ ເຫັນບໍ່? ກິນເຕັມ ກິນເຕັມຮອບນີ້. ໂອ້ ໝານໆ ທ້າຍເດືອນແລ້ວໄດ໋ນີ້. ກະຖືວ່າປະມານນີ້ທຸກຄົນເນາະ ສຳລັບການວິເຄາະຂອງຂ້ອຍນີ້ ໜຶ່ງເນາະ ຈະເບິ່ງອິນດິເຄເຕີໂຕນີ້ເນາະ ແລ້ວກະເບິ່ງການເຄື່ອນທີ່ຂອງແທ່ງທຽນເນາະ ເຫັນບໍ່? ກຳໄລງາມໆ. ມື້ນີ້ກະເທຣດໄປເທຣດມາຍັງເຫຼືອກຳໄລແຕ່ 100 ປາຍເນາະ ຈາກທີ່ກຳໄລຂຶ້ນໄປປະມານເກືອບໆ 400 ເນາະ ກໍເລີຍພັກ. ໂອເຄ ໄດ້ກຳໄລໜ້ອຍກໍເອົາເນາະ ມື້ລະ 200 ເນາະ ຕັ້ງເປົ້າໄວ້ເນາະ. ໂອເຄ ມື້ນີ້ກໍ 200 ປາຍໜ້ອຍໜຶ່ງ ມາ ພໍໃຈທຸກຄົນເນາະ ພໍໃຈລະ. ສຳລັບຮອບນີ້ກຳໄລຄືເກົ່າ ບໍ່ຜິດຫວັງ ບໍ່ຜິດຫວັງ. ຈັ່ງໃດມີຄົນ ໂອ້ ເທຣດຕາມຂ້ອຍເສຍຫວາ? ຂອບໃຈ. ໂອເຄ ງາມໆເນາະ. ອາຈານເຮັດຄລິບອອກມາແລ້ວວ່າ ວິທີແກ້ອັນລືມລະຫັດ. ອໍ ຍັງ ຍັງ ຍັງ. ດຽວທັກມາຖາມຂ້ອຍສ່ວນໂຕກໍໄດ້ເນາະ ດຽວແນະນຳໃຫ້ແປັບດຽວ ບໍ່ຍາກນະ. ແບບຢ້ານມັນເປັນຫຼາຍຄົນກໍມີ ແລ້ວເຮັດໃຫ້ອາຈານເຮັດຄລິບ. ໂອເຄ ໂອເຄ ກະວາງແຜນໄວ້ຢູ່ວ່າເດືອນໜ້າເນາະ ເພາະວ່າຊ່ວງນີ້ຂ້ອຍກະ ໂອ້ ຄາວຽກເນາະ ວຽກຫຼາຍແດ່ ດຽວເຮັດໃຫ້ເນາະເດືອນໜ້າ. ໂອ້ ບວກມາ 11.98. ແມ່ນໆ ຫຼັກໆແມ່ນຈະທາງຢູທູບເນາະ ຕິກຕັອກກະຄັນວ່າເອົາລົງໄດ້ກະຊິເອົາລົງເນາະ ເພາະວ່າຕິກຕັອກນີ້ເຊັນຊິທີບເນາະ ມັນມັກແບນ. ໂອເຄ ກະຕິດຕາມເບິ່ງເນາະ ດຽວຊິແຈ້ງ. ອາຈານ ຊື່ຕິກຕັອກວ່າໃດອາຈານ ຊື່ຕິກຕັອກ? ຊື່ຕິກຕັອກກະວັນນາເທຣດເດີເນາະ ຊື່ເຟສກະວັນນາເທຣດເດີເນາະ. ຂະໜາດຊື່ຈີເມວນີ້ກະວັນນາເທຣດເດີເນາະ ຕາມນີ້ເລີຍເນາະ ຕາມນີ້ເລີຍທຸກຄົນເນາະ. ໂອ້ ກຳໄລຕາມເປົ້າໄວເດ້ມື້ນີ້ ເຫັນບໍ່ ໃຊ້ເວລາເທຣດບໍ່ເຫິງ ແປັບດຽວເນາະ 10 ນາທີພໍດີເລີຍນະ 10 ນາທີພໍດີເລີຍນະ ພໍແລ້ວເນາະ. ຖ້າວ່າເຮົາຢູ່ກັບມັນເຫິງນີ້ກະ ໂອ້ ອໍເດີນີ້ກະໝັ້ນໃຈເວີຍ ຢາກເທຣດອີກລະ ຢາກອອກອໍເດີອີກລະເນາະ. ເອົາໄປເອົາມາລະ ໂອ້ ໄມ້ນີ້ກະໝັ້ນໃຈ ມັນພາດລະເສຍດາຍເດ້ບາດນີ້ ພາດໄປໄມ້ໜຶ່ງລະເສຍດາຍ ໂອ້ ເສຍດາຍເວີຍ ເອົາອີກ ເອົາອີກ ຢາກນຳທຶນຫັ້ນນະ ເສຍດາຍກຳໄລໄປ ເອົາໄປເອົາມາລະເບິດເລີຍເນາະ. ຂ້ອຍເຄີຍເປັນໄດ໋ ຕອນເຂົ້າມາເທຣດແລກໆ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເນາະ ເອົາໄວ້ເປັນມື້ອື່ນທຸກຄົນເນາະ ເດືອນໃໝ່ລະຊິວາງແຜນຕັ້ງເປົ້າໝາຍເອົາໃໝ່ເນາະ. ວາງແຜນເກັບເອົາ ມື້ລະໜ້ອຍກະຢ່າມັນເນາະ ຂໍພຽງແຕ່ເຮົາມີກຳໄລ. ຂ້ອຍເອງກະບໍ່ໄດ້ບວກທຸກມື້ເນາະ ມີມື້ໄດ້ມື້ເສຍ ແຕ່ວ່າບວກເນາະ ມື້ບວກນະຫຼາຍກວ່າມື້ລົບທຸກຄົນເນາະ ເຮັດໃຫ້ມີກຳໄລເນາະ. ຈະເປັນແບບນັ້ນໄດ໋ ເຮົາຕ້ອງເທຣດວ່າ ມື້ລົບຫຼາຍກວ່າມື້ບວກນີ້ ໂອ້ ພອດແດງແນ່ເນາະ. ຖ້າงั้ນກະຕ້ອງໃຫ້ມີມື້ບວກຫຼາຍກວ່າມື້ລົບ ມື້ລົບນີ້ຢ່າມັນ ລົບມື້ໜຶ່ງສອງມື້ເນາະ ໃນເດືອນໜຶ່ງກະຖືວ່າໂອເຄເນາະ. ໂອເຄ ບາຍບາຍທຸກຄົນ ຕັ້ງໃຈສຶກສາເດີ ຝຶກເທຣດ ຝຶກເທຣດ ຢາກເທຣດເກັ່ງກະຕ້ອງໄດ້ຝຶກເນາະ ຝຶກຝົນເນາະ ຝຶກທຸກມື້ ທຸກມື້ ທຸກມື້ເນາະ ເບິ່ງກຣາຟ ເທັກນິກເທຣດ ເທັກນິກໃໝ່ໆເນາະ. ຕັ້ງໃຈສຶກສາທຸກຄົນເນາະ ເຮົາໄດ້ເງິນໄວເນາະ ຄວາມສ່ຽງມັນສູງໃດ໋ ໄດ້ໄວເຮົາກະເສຍໄວເນາະ ເຮົາຕ້ອງຄຳນຶງເຖິງຈຸດນີ້ເນາະ ເປັນສິ່ງສຳຄັນເລີຍເດີເນາະ. ມືໃໝ່ນີ້ແຮ່ງຕ້ອງໄດ້ສຶກສາໃຫ້ມັນຫຼາຍໆເນາະ. ຂ້ອຍເອງກະພໍມີປະສົບການແດ່ແລ້ວເນາະ ເຂົ້າມາໃນວົງການນີ້ກະ 3 ປີ 4 ປີເນາະ 4 ປີປາຍແລ້ວເນາະ ກວ່າຊິໄດ້ຊ່ຳນີ້ກະບໍ່ແມ່ນທຳມະດາທຸກຄົນເນາະ. ຖ້າงั้ນກະຕັ້ງໃຈສຶກສາທຸກຄົນເນາະ ຂ້ອຍກະພັດທະນາທຸກມື້ທຸກມື້ເນາະ ຫາເທັກນິກໃໝ່ໆຢູ່ເລື້ອຍເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ ຂໍຕົວລາໄປກ່ອນ.